ສະບາຍດີທຸກທ່ານ, ມື້ນີ້ພວກເຮົາມາເບິ່ງລໍ້ສັກຢາສອງແບບທີ່ແຕກຕ່າງກັນເນາະ. ໂຕນີ້ຈະເປັນແບບເຊື່ອມຕິດມາເປັນຄັນເລີຍ, ແລ້ວກໍໂຕນີ້ຈະເປັນໂຕທີ່ວ່າປະກອບ, ໝາຍຄວາມວ່າເປັນຊິ້ນສ່ວນມາແລ້ວເຮົາປະກອບເອົາເນາະ, ສອງແບບແຕກຕ່າງກັນ. ດຽວເຮົາມາເບິ່ງນຳກັນເນາະ. ເຮົາມາເບິ່ງໂຕທີ່ວ່າເປັນແບບເຊື່ອມຕິດເນາະ, ສະແຕນເລດເດີ, ອັນນີ້ສະແຕນເລດຂອງແທ້, ແບບເຊື່ອມຕິດມາເປັນຄັນເລີຍ, ໃຫຍ່ໆມາແບບນີ້ເລີຍເນາະ, ຄືເຮົາເຫັນນີ້. ມັນຈະມີຄານກັ້ນ, ຄານກັ້ນນີ້ເປັນສະແຕນເລດເນາະ, ເຊື່ອມຕິດມາເປັນຄັນໃຫຍ່ໆເລີຍ, ພຽງແຕ່ວ່າມີແຕ່ເຮົາມາຫັນລໍ້ໃສ່ເທົ່ານັ້ນເນາະ. ເປັນຄັນໃຫຍ່ໆມາເລີຍ ໂຕນີ້ນີ້. ເປັນລີ້ນຊັກຄູ່, ລີ້ນຊັກນີ້ກໍເປັນລີ້ນຊັກສະແຕນເລດນະ, ລີ້ນຊັກຄູ່ໃສ່ມາ. ຖືວ່າຄວາມແໜ້ນໜາຖາວອນເນາະ. ເຮົາມາເບິ່ງການຈອດສະແຕນເລດ, ຈອດສະແຕນເລດແລ້ວມີການເຈຍຂັດລະອຽດ, ຄວາມແໜ້ນໜາຖາວອນນີ້ ໂຕນີ້ຈະແໜ້ນໜາຫຼາຍເນາະ, ໃສ່ມາ. ແລ້ວເຮົາເບິ່ງລີ້ນຊັກ ເຫັນບໍ່? ລີ້ນຊັກກໍເປັນລີ້ນຊັກທີ່ວ່າໄດ້ຄຸນນະພາບເນາະ, ສາມາດມ້ອນລື່ນໄຫຼໄດ້ ເວລາໃຊ້ງານຕົວຈິງນະ, ລີ້ນຊັກ. ແລ້ວຍັງມີຖັງທີ່ວ່າແຖມມາ, ຖັງນີ້ກໍຕິດມາເລີຍເນາະ, ຖັງຕິດມາເລີຍ. ເວລາມັນມາເປັນກ່ອງ ຖັງມັນຈະຢູ່ດ້ານໃນແບບນີ້ເນາະ. ລໍ້ໂຕນີ້ເປັນລໍ້ເກັບສຽງທີ່ມານີ້, ລໍ້ນີ້ມັນແຍກມາເນາະ, ຈະໃສ່ກັບມາເດີ. ລໍ້ຈະໃສ່ກັບມາແບບນີ້ຕ່າງຫາກເນາະ. ຫຼັງຈາກນັ້ນເຮົາມາພຽງແຕ່ຫັນລໍ້ໃສ່, ການປະກອບກໍງ່າຍໆເນາະ, ຫັນລໍ້ໃສ່ແລ້ວກໍຈະມາເປັນຄັນແບບນີ້ເລີຍ. ອັນນີ້ເປັນລໍ້ສັກຢາສະແຕນເລດລຸ້ນເຊື່ອມຕິດ ສຳລັບຄລີນິກ, ສຳລັບໂຮງໝໍທີ່ວ່າຕ້ອງການຄວາມມາດຕະຖານ, ເຮົາຕ້ອງການໃຊ້ງານເປັນເວລາດົນນານຈັ່ງຊີ້ເນາະ, ເຮົາກໍຕ້ອງວ່າໃຊ້ໂຕນີ້ ເພາະວ່າເປັນສະແຕນເລດຂອງແທ້ເດ້, ລື່ນໄຫຼ. ເວລາໃຊ້ງານຕົວຈິງແມ່ນຈະມາຢູ່ດ້ານນີ້ນະ. ອັນນີ້ແມ່ນໃຊ້ງານຕົວຈິງຢູ່ທາງດ້ານນີ້ເດ້. ບັດນີ້ເຮົາມາເບິ່ງໂຕທີ່ວ່າປະກອບເອົາ, ໂຕທີ່ປະກອບເອົາຈະເປັນແບບນີ້ເນາະ, ມີສອງທ່ານ, ມີສາມທ່ານ, ແລ້ວກໍມີລີ້ນຊັກຄືກັນ, ແຕ່ວ່າລີ້ນຊັກຈະເປັນລີ້ນຊັກແບບທຳມະດາ, ລີ້ນຊັກບາງທຳມະດາເນາະ, ຄ່ອນຂ້າງຈະເປັນຄົມແດ່ໜ້ອຍໜຶ່ງທາງດ້ານຂ້າງເດີເນາະ. ບາງຄົນເວົ້າວ່າ ເອົ້າ ຄືເປັນຄົມເນາະ, ເພາະວ່າອັນນີ້ມັນເປັນຂຶ້ນກັບໂຮງງານການຜະລິດເຂົາເນາະ, ໂຮງງານການຜະລິດເຂົາ, ເພາະໂຕນີ້ມັນເປັນໂຕທີ່ວ່າເບສິກ ເບສິກ ປະກອບເອົາປະຢັດງົບເດີ ໂຕນີ້. ແລ້ວກໍແນ່ນອນວ່າມາເປັນທ່ານເປັນທ່ານເນາະ, ທ່ານໜຶ່ງ ສອງທ່ານ ສາມທ່ານ, ມີລຸ້ນສອງທ່ານກໍມີ. ແລ້ວເຮົາຈະສັງເກດງ່າຍໆເລີຍ, ສິ່ງທີ່ວ່າແຕກຕ່າງກັນກໍຄືບ່ອນທີ່ວ່າເຊື່ອມກັນເນາະ, ລະຫວ່າງອັນແຜ່ນຮອງນີ້ກັບຂານີ້ຈະເປັນຢາງແບບນີ້, ແລ້ວມີນັອດຫັນຈັບເຂົ້າເນາະ, ມັນເປັນກຽວທາງດ້ານໃນ, ຫັນຈັບເຂົ້າເປັນຊິ້ນສ່ວນ ຊິ້ນສ່ວນແບບນີ້. ເຮົາປະກອບຕີນລໍ້ເນາະ, ຕີນລໍ້ສາມາດລັອກໄດ້, ແຕ່ວ່າເປັນລໍ້ທຳມະດາເດີ, ລໍ້ທຳມະດາ. ເວລາເຮົາຊຸກໃນພື້ນກະໂຫຼ ຄ່ອນຂ້າງຈະມີສຽງແດ່ໜ້ອຍໜຶ່ງນະ, ຄ່ອນຂ້າງທີ່ຈະມີສຽງໜ້ອຍໜຶ່ງ, ແຕ່ວ່າກໍລັອກໄດ້. ອັນນີ້ເປັນລໍ້ທຳມະດາ, ຈະບໍ່ແມ່ນລໍ້ເກັບສຽງຄືໂຕທີ່ເຊື່ອມຕິດຫັ້ນເນາະ, ໂຕນັ້ນເປັນລໍ້ເກັບສຽງ. ແລ້ວກໍມີຖ້ວຍໃສ່ອັນນ່າ ເຂັມໃສ່ອີ່ຫຍັງຕ່າງໆ ຢູ່ທາງຂ້າງນີ້ພ້ອມ, ສາມາດເອົາເຂົ້າເອົາອອກມາໄດ້ແບບນີ້ເນາະ. ໂຕນີ້ກໍເປັນລຸ້ນທີ່ວ່າເບສິກ ເບສິກ ໂດຍທີ່ວ່າເຮົາໃຊ້ຢູ່ໃນສຸກສາລາບໍ ໃນຄລີນິກບໍ, ເຮົາເປີດຄລີນິກໃໝ່ ເຮົາຕ້ອງການທີ່ແບບວ່າທຳມະດາ ທຳມະດາ ປະຢັດງົບເລີ່ມຕົ້ນແບບນີ້, ລາຄາທີ່ວ່າຈັບຕ້ອງໄດ້ເນາະ, ງົບປະມານເຮົາມີຈຳກັດນີ້ ເຮົາສາມາດຈັບຕ້ອງໄດ້ ແມ່ນໃຊ້ໂຕນີ້. ອັນນີ້ຈະບໍ່ມີມືຈັບຍູ້ເນາະ, ບໍ່ມີມືຈັບຍູ້ຄືໂຕນີ້, ເຮົາຈະໃຊ້ຍູ້ແບບນີ້ເລີຍ, ຍູ້ຄານມັນໄປເລີຍ, ຍູ້ແບບນີ້ເລີຍນະ. ອັນນີ້ມັນສອງລຸ້ນທີ່ວ່າແຕກຕ່າງກັນເນາະ ໜ້ອຍໜຶ່ງ, ເພາະວ່າໂຕນີ້ເປັນຄັນມາເລີຍເນາະ, ເຮົາເຫັນສົມບູນແບບມາເລີຍ.